ສະບາຍດີພໍ່ແມ່ພີ່ນ້ອງປະຊາຊົນລາວ. ນີ້ແຫຼະນະ ເຫັນບໍ່? ອັນນະ ບັກທອງລຸນມັນວ່ານີ້ເຮັດຈັ່ງໃດ ເຫັນບໍ່? ມັນວ່າຊິພັດທະນາອັນນະ ຊົນນະບົດ ຊົນນະບົດເປັນຈັ່ງຊີ້ ພັດທະນາຈັ່ງໃດ? ເບິ່ງເອົາ ທອງລຸນ ເບິ່ງເອົາ ໂຕເຮັດແນວໃດ? ປະຊາຊົນເດືອດຮ້ອນແບບໃດ? ໂຕເບິ່ງເອົາ ທອງລຸນ ເບິ່ງນີ້ ຄວາມມັນອັນນະໂຫດ ຄວາມມັນເຖື່ອນ ຊິເຮັດຈັ່ງໃດກໍເຮັດ. ທີ່ດິນປະຊາຊົນ ຈະໄປຂຸດ ຢາກໄປບຸກເບີກກໍໄປໂລດ ບໍ່ສົນ ບໍ່ມີໜັງສືມາໃຫ້. ທຳມະດາມັນຕ້ອງມີໜັງສືມາໃຫ້ຊັ້ນຕົວະ ແມ່ນບໍ່ພີ່ນ້ອງ? ທຳມະດານະ. ແລ້ວປະຊາຊົນເຮົາມັນ ເຫັນບໍ່? ນັ່ງຂະໝົກຂະເມັກຢູ່ຈັ່ງຊີ້ ເບິ່ງເອົາ ເຮັດຫຍັງບໍ່ໄດ້ ໂດຍບໍ່ມີກົດໝາຍອັນນະມາ. ແທນທີ່ຈະໃຊ້ກົດໝາຍ ອັນນີ້ມັນໃຊ້ກົດໝູ່ ເອົາຈັ່ງໃດກໍເຮັດ ຈັ່ງໃດກໍເຮັດ. ທອງລຸນເອີຍ ເບິ່ງເອົາວ່າຄວາມທຸກຍາກປະຊາຊົນເປັນຈັ່ງໃດ ເບິ່ງເອົານີ້ ຕ້ອງແກ້ແມ. ຢ່າໄປເວົ້າຊື່ໆ ເບິ່ງເອົານີ້ ເຈົ້າຂອງບໍ່ຈັກມາເຫັນ ເບິ່ງ ຄອມເມັນອັນນະ ລູກນ້ອງມັນກໍໄດ້ນະ ຄອມເມັນຂອງພວກລາວແດງນີ້ເປັນຈັ່ງຊີ້ ເບິ່ງເອົາພີ່ນ້ອງ. ໂອ້ຍ ປະຊາຊົນ ແລ້ວຈະເບິ່ງ ປ່ອຍໃຫ້ຈີນໃຫ້ເຈັກມັນມາຂົ່ມເຫງແຕ່ງເຕັກ ອັນນະ ປະຊາຊົນລາວແບບນີ້ມັນບໍ່ແມ່ນເດ້ ທອງລຸນ. ໂຕນະໂຕບັນຫາ ມັນບໍ່ແມ່ນອັນນະເຈັກດອກ ໂຕນະໂຕບັນຫາ ປ່ອຍເຂົາເຂົ້າມາ ທອງລຸນ. ໂຕຊິເຮັດຈັ່ງໃດ? ເທົ່າກໍເທົ່າຂໍມີຈັກເອກາ ເບິ່ງປະຊາຊົນ ບໍ່ຈັກແນວຊິເຮັດ ພາກັນຢືນໂຊໂລເຊເລຢູ່. ຍັງບໍ່ທັນໄດ້ຊົດເຊີຍໃຫ້ພໍ່ແມ່ປະຊາຊົນນີ້ ມັນບໍ່ເປັນ. ເອົາເດີ ທອງລຸນ ເບິ່ງເອົາພີ່ນ້ອງ. ຄັນມັນກໍບໍ່ແມ່ນ ວ່າເພິ່ນໃຫ້ແລ້ວ ເພິ່ນວ່າໃຫ້ນຳນາຍບ້ານໃຫຍ່ ຜູ້ໃດນາຍບ້ານໃຫຍ່ ວ່າໄປຖາມເຈົ້າສຸກວ່າ ຄືນີ້ຍັງວ່າບໍ່ທັນຈັກອີສັງ. ນາຍບ້ານກໍນາຍບ້ານບໍ່ຈັກ. ໂອ້ຍ ເຂົາແກ່ງກັນຫັ້ນແລ້ວ ນາຍຈັກແລ້ວ ແຕ່ດຸດນີ້ກໍຍັງເພິ່ນ ບໍ່ຈັກນີ້ເຮົາ ໄປຈັ່ງຊັ້ນ ບໍ່ຢາກໃຫ້ແລ້ວນະ ບໍ່ຢາກໃຫ້ ບໍ່ ກໍບໍ່ໃຫ້ເຮັດແລ້ວນະ ບໍ່ແມ່ນວ່າບໍ່ຢາກ ນັບແຕ່ມື້ນີ້.